10 ໂລໜຶ່ງ. ເຂົາບອກວ່າໄປເອົາ ມັນຍັງໄປເອົາ ມັນກໍວ່າບໍ່ໄດ້ ໄດ້ຂາຍຄ່າປະຈຳ ໄປເອົາ. ຫອຍແຄງລາວ ຫອຍແຄງລາວ ປູບໍ່? ມັນສຸດ ມັນສຸດເດີ. ເດີ ເບິ່ງເດີ ຕາມເດີ. ໂອ້ ເຖົ້າມີເພິ່ງພາ ຜັກກາດລາວຂົມ. ແວ່ຊື້ຊຸບຜັກກ່ອນພີ່ນ້ອງ ຖົງລະ 10,000 ກີບເດີ. ຕະຫຼາດຫຼັກ 14 ໃຕ້ພີ່ນ້ອງ ເມືອງບາຈຽງຈະເລີນສຸກ ແຂວງຈຳປາສັກເດີ. ທາງເມືອເມືອງໂຂງ ຫຼັກ 14 ໃຕ້ພີ່ນ້ອງ. ກະບາງມື້ກະຄົນຫຼາຍເນາະ ບາງມື້ກະຄົນບໍ່ຫຼາຍປານໃດ ຫາກແຕ່ວ່າເຄື່ອງຢູ່ຂອງກິນ ເຄື່ອງປ່າຂອງດົງ ແລ້ວກະເຄື່ອງຂາຍກະຄ່ອນຂ້າງວ່າຫຼາຍເຕີບຢູ່ເນາະ. ຄົນກະຫຼາຍເຈົ້າພີ່ນ້ອງ. ຜູ້ໃດບໍ່ເຄີຍມາ ຫາລອງມາເບິ່ງເດີ ມາຊົມມາທ່ຽວ ມາຊື້ສິ່ງຊື້ຂອງເນາະ. ມາຍ່າງຕະຫຼາດຫຼັກ 14 ເບິ່ງເດີພີ່ນ້ອງເດີ. ເຮົາມາແວ່ຊື້ເຄື່ອງມື້ກ່ອນເນາະ ສັດປ່າຫຼາຍໆເນາະ ເປັນເຫັດ ເປັນຊີ້ນ ເປັນສັດປ່າແຫຼະວ່າຊັ້ນຊະ ເພື່ອທີ່ວ່າເພິ່ນຫາມາຂາຍຫັ້ນນະເນາະ. ເປັນຕາສະອອນຫຍັງວ່າ ເຄື່ອງປ່າຂອງດົງຫຼາຍໆ ອຸດົມສົມບູນພີ່ນ້ອງເອີຍ. ແຕ່ວ່າມື້ນີ້ເຮົາກາຍມາວຽກທາງນີ້ ເລີຍມາແວ່ຕະຫຼາດເນາະ ພໍໄດ້ວ່າຫາເຄື່ອງໄປກິນເນາະ ຫາແນວໄປກິນແລງພີ່ນ້ອງເອີຍ. ປາເພຍ ປາເພຍໂລ 50 ໂຕລະໂລ ລະໂລບໍ່? ແມ່ເລືອກເມຍນີ້ເດີ ໂຕໜຶ່ງໂລ ໂຕສາມໂລ ງາມເດີ. ສີນີ້ເລີຍ ໄທຢູ່ແຕ່ເປື່ອຍ ແຕ່ມີນບໍ່ຄ່ອຍມັກວ່ານີ້ ມັກປາບັກບົງບັກບານ. ໂອ້ຍ ບ້ານເຮົານີ້ເລັງໃສ່ປາເພຍໂລດແຫຼະ. ນີ້ເປັນ ບໍ່ເຫັນກັບປອມເດີ. ເຫັດເດີ ເຫັດ ເມື່ອຍເວີຍ ຍັງຂາຍ ເຊິ່ງມັນຢູ່ໂຊນນີ້ຕອນແຖວນີ້ເຂົາຂາຍ ແຕ່ເກົ່າແມ່ນບໍ່? ເອີ ສັດ ສັດປ່າແຖວນີ້ແຫຼະ ແຖວໂຊນນີ້. ເຂົາເຮັດບ່ອນຂາຍຕັ້ງ ເຮັດຄືໂລງ ຕັ້ງຢູ່ລົງຢູ່ລົງ. ມັນຍາກໄດ໋ຍາມນີ້ນະ ຍາມແດດ ສັດປູສັດປ່າຫາຍາກ. ຈຳມາຖ່າຍຄລິບເນາະ. 10 ພັນ. ມັນຫຍັງ ໝາກມັນ ນີ້ເດ້ ທີ່ໂຊນນີ້ ແຖວນີ້ແຫຼະ ຂາຍສັດປ່າເຕັມແຖວນີ້ ຈັກອີ່ຫຍັງ ເຕົ່າແຕ່ວ ກະປົງກະປ້ອມ ກະຮ່າງກະແຕກະຮອກ ຢູ່ແຖວນີ້ແຫຼະ ກອງກັນຢູ່. ຊື້ງົວ ໂອ້ ໂອ້ ຍ້າຍຈັກໂຕວະ ເປັນໂຕລະແສນ ມີໄວ້ຕອນເລີຍ ຍ່າງເຂົ້າໃນເບິ່ງບັດນີ້ກ່ອນ ມີແນວຊື້ບໍ່ຕອນ? ບໍ່ມີແນວຊື້ເລີຍ ຢູ່ໃນກໍມີແຕ່ຊີ້ນ. ແຕ່ຊິໄປຂາຍຊີ້ນນີ້ ກັນສັນ ເດືອນໄລ ໂອ້ ມັນເຈົ້າຂາຍແຫຼະ ໄປສົ່ງເຂົາແຕ່ ມັນຢູ່ໃສຊັ້ນດຽວນີ້? ມັນຢູ່ແຫຼະ ມື້ນີ້ມັນບໍ່ໄດ້ຂາຍດອກ ມື້ນີ້ ມື້ອື່ນຈັ່ງ ມັນຈະຂາຍມື້ນີ້ ມີຫົວເລີຍ ອາຫານສຸກດິບ. ກໍບໍ່ໄດ້ມີຫຍັງໃນນີ້ເນາະ.